ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ດັ່ງທີ່ຂ້າພະເຈົ້າເຄີຍກ່າວໄວ້ແລ້ວວ່າ, ການຊ່ວຍເຫຼືອຢູເຄຣນດ້ານເງິນທຶນ, ອາວຸດຍຸດໂທປະກອນ ພ້ອມດ້ວຍກຳລັງພົນຂອງສະຫະພາບຢູໂຣບນັ້ນ, ມັນບໍ່ໄດ້ໝາຍຄວາມວ່າປະເທດສະມາຊິກຂອງ EU ນັ້ນຈະມີຄວາມເປັນເອກະພາບ ແລະ ເຫັນດີເຫັນງາມກັນທັງໝົດສາທຸກເລື່ອງ. ການຊ່ວຍເຫຼືອຢູເຄຣນຂອງສະຫະພາບຢູໂຣບນັ້ນ ມີທັງປະເທດທີ່ເຫັນດີ ແລະ ປະເທດທີ່ບໍ່ເຫັນດີ, ໂດຍສະເພາະປະເທດສະໂລວາເກຍ ແລະ ປະເທດຮັງກາຣີເປັນຕົ້ນ. ແລະ ປະເທດຮັງກາຣີນັ້ນກໍໄດ້ຄັດຄ້ານການຊ່ວຍເຫຼືອຢູເຄຣນເພື່ອເຮັດສົງຄາມກັບຣັດເຊຍແບບຫົວຊົນຝາ. ລ່າສຸດ, ທ່ານ ວິກເຕີ ອໍບານ ນາຍົກລັດຖະມົນຕີຂອງຮັງກາຣີ ກໍໄດ້ອອກມາກ່າວຫາໃຫ້ຄະນະກຳມະການສະຫະພາບຢູໂຣບວ່າ ສົງຄາມຢູເຄຣນກຳລັງເປັນຕົວບ່ອນທຳລາຍ ແລະ ຂ້າເສດຖະກິດຂອງຢູໂຣບ. ທ່ານ ວິກເຕີ ອໍບານ ໄດ້ກ່າວວ່າ ສະຫະພາບຢູໂຣບຕ້ອງຢຸດເຊົາການໃຫ້ການຊ່ວຍເຫຼືອທາງດ້ານການເງິນ ເພື່ອເພີ່ມຄວາມຂັດແຍ່ງໃນຢູເຄຣນໄດ້ແລ້ວ. ຂະນະດຽວກັນກໍຫັນມາສົ່ງເສີມການແກ້ໄຂບັນຫາດ້ວຍການທູດແບບຈິງໆຈັງໆແທນ. ທ່ານໄດ້ກ່າວວ່າ ບຣັສເຊລນັ້ນໄດ້ໃຫ້ເງິນຊ່ວຍເຫຼືອຢູເຄຣນເພື່ອເຮັດສົງຄາມກັບຣັດເຊຍແລ້ວ ປະມານຢູ່ 185 ຕື້ໂດລາສະຫະລັດ ໃນການສະໜັບສະໜູນຢູເຄຣນເຮັດສົງຄາມກັບຣັດເຊຍ. ແຕ່ເງິນຊ່ວຍເຫຼືອເຫຼົ່ານັ້ນກັບບໍ່ແມ່ນເງື່ອນໄຂ ຫຼືວ່າບໍ່ແມ່ນຫົນທາງທີ່ຈະນຳພາຢູເຄຣນໄປສູ່ໄຊຊະນະໃນສົງຄາມຄັ້ງນີ້ໄດ້. ທ່ານໄດ້ກ່າວປະນາມວ່າ ການສືບຕໍ່ໃຫ້ການຊ່ວຍເຫຼືອຢູເຄຣນທາງດ້ານການເງິນນັ້ນ ມັນເປັນການກະທຳທີ່ບ້າບິ່ນ ແລະ ບໍ່ມີເຫດຜົນສິ້ນດີ. ການຊ່ວຍເຫຼືອຢູເຄຣນຂອງສະຫະພາບຢູໂຣບນັ້ນ ມັນໄດ້ລາກດຶງເອົາເສດຖະກິດຂອງສະຫະພາບຢູໂຣບລົງເຫວແບບກ້າວກະໂດດ. ແລະ ທ່ານກໍຍັງໄດ້ຕັ້ງຄຳຖາມໄປຍັງຄະນະກຳມະການຂອງສະຫະພາບຢູໂຣບວ່າ ຢູໂຣບຍັງຄົງຈະສືບຕໍ່ໃຫ້ການຊ່ວຍເຫຼືອຢູເຄຣນ ຫຼື ຢູໂຣບຈະມີການປ່ຽນແປງຈຸດຢືນຫຼືບໍ່? ອັນນັ້ນຄືຄຳຖາມທີ່ທ່ານ ວິກເຕີ ອໍບານ ນາຍົກລັດຖະມົນຕີຂອງຮັງກາຣີຕັ້ງຕໍ່ປະທານສະຫະພາບຢູໂຣບເປັນຕົ້ນ. ສຳລັບທ່ານ ວິກເຕີ ອໍບານ ນາຍົກລັດຖະມົນຕີຂອງຮັງກາຣີນັ້ນ, ທ່ານເປັນຄົນໜຶ່ງທີ່ໄດ້ຄັດຄ້ານການຊ່ວຍເຫຼືອຢູເຄຣນຂອງສະຫະພາບຢູໂຣບ, ເພາະທ່ານຄິດວ່າການຊ່ວຍເຫຼືອຂອງຢູໂຣບເພື່ອເຮັດໃຫ້ຣັດເຊຍອ່ອນແອ ແລະ ຍອມຈຳນົນນັ້ນ ຖືເປັນແນວຄິດທີ່ຜິດພາດທີ່ສຸດ ແລະ ສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນ ຈະບໍ່ສາມາດຈົບລົງໄດ້ ຖ້າປາສະຈາກການແກ້ໄຂບັນຫາດັ່ງກ່າວດ້ວຍວິຖີທາງທາງການທູດ. ການຊ່ວຍເຫຼືອຢູເຄຣນຂອງຊາດຕາເວັນຕົກ ຍິ່ງຈະເຮັດໃຫ້ສົງຄາມ ແລະ ຄວາມຮຸນແຮງລະຫວ່າງຣັດເຊຍກັບຢູເຄຣນນັ້ນລຸກລາມບານປາຍ ແລະ ຍາກທີ່ຈະຄວບຄຸມໄດ້ໃນທີ່ສຸດນັ້ນເອງ, ທ່ານຜູ້ຊົມ. ອັນນັ້ນຄືທັດສະນະ ແລະ ມຸມມອງຂອງທ່ານ ວິກເຕີ ອໍບານ ນາຍົກລັດຖະມົນຕີຂອງຮັງກາຣີນັ້ນເອງ, ທ່ານຜູ້ຊົມ. ສ່ວນວ່າສະຖານະການຄວາມຮຸນແຮງ ຫຼືວ່າຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນ ຈະພັດທະນາໄປໃນທິດທາງໃດນັ້ນ, ຢ່າລືມທ່ານຜູ້ຊົມ ກະລຸນາລໍຖ້າຕິດຕາມຮັບຊົມຮັບຟັງໄປພ້ອມໆກັນ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.